ພິທີເຊັນສັນຍາສຳປະທານໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນຫາຮ່າໂນ້ຍຊ່ວງທີ 2 ໄລຍະທາງ 203.8 ກິໂລແມັດ ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ລະຫວ່າງລັດຖະບານກັບສາມບໍລິສັດ. ວັນທີ 15 ຕຸລາ ທີ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ຈັດພິທີເຊັນສັນຍາສຳປະທານແບບມີເງື່ອນໄຂຂອງໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນຫາຮ່າໂນ້ຍ ຊ່ວງທີ 2 ເຊິ່ງມີໄລຍະທາງທັງໝົດ 203.8 ກິໂລແມັດ ຈາກເມືອງປາກຊັນຫາຊາຍແດນລາວຫວຽດນາມ ໃນເຂດເມືອງໄຊຈຳພອນ ແຂວງບໍລິຄຳໄຊ. ການເຊັນສັນຍາໃນຄັ້ງນີ້ເປັນການຮ່ວມມືລະຫວ່າງລັດຖະບານລາວ ແລະ ກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ບໍລິສັດ 4K ການຄ້າຂາອອກຂາເຂົ້າ ແລະ ບໍລິສັດ 3S ພັດທະນາຈຳກັດຜູ້ດຽວ. ຕາງໜ້າລັດຖະບານລົງນາມໂດຍ ທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ, ຮອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຜູ້ປະຈຳການ, ທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ ແລະ ທ່ານ ໄຊອຳພອນ ສີຫາວົງ ຕາງໜ້າຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງບໍລິຄຳໄຊ. ຝ່າຍບໍລິສັດລົງນາມໂດຍ ທ່ານ ຄຳເພິງ ທອງສະບາ ປະທານກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ທ່ານ ວັນດີ ກົວລີວົງ ປະທານບໍລິສັດ 4K ການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ປະລິນຍາເອກ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດຜູ້ດຽວ, ມີຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ, ຮອງຫົວໜ້າຫ້ອງວ່າການ, ຫົວໜ້າພະແນກ, ຮອງຫົວໜ້າພະແນກ ແລະ ພະນັກງານຈາກຂະແໜງການທີ່ກ່ຽວຂ້ອງຂອງພາກລັດ ແລະ ບໍລິສັດເຂົ້າຮ່ວມເປັນສັກຂີພະຍານ. ຂ້າພະເຈົ້າ ປອ ພອນປະເສີດ ອິນທະສອນເນາະ ໃນນາມຜູ້ຕາງໜ້າບໍລິສັດພັດທະນາໂຄງການທາງດ່ວນວຽງຈັນຮ່າໂນ້ຍຊ່ວງທີ 2 ເນາະ ຖືວ່າເປັນໂຄງການໃຫຍ່ລະດັບປະເທດ ລະດັບພູມິພາກຂອງອາຊຽນເຮົາເນາະ. ສະນັ້ນ ກ່ອນຊິເກີດໂຄງການນີ້ເນາະ ກໍຍ້ອນສາມບໍລິສັດເຮົາໄດ້ຕັດສິນໃຈສູງເນາະ ໃນການຊິກໍ່ສ້າງເສັ້ນທາງດ່ວນເນາະ ຊ່ວງທີ 2 ຖືວ່າອີງຕາມນະໂຍບາຍຂອງພາກລັດເຮົາ ແມ່ນການເຊື່ອມຕໍ່ ເຊື່ອມຈອດ ແລະ ກະການເຊື່ອມໂຍງຂອງລັດຖະບານເນາະ ເພື່ອສ້າງເສດຖະກິດສັງຄົມ. ສະນັ້ນ ສາມບໍລິສັດເຮົານີ້ກໍໄດ້ເຫັນຄວາມຈຳເປັນ ແລະ ກະເພື່ອຈະຊ່ວຍສ້າງເສັ້ນທາງໂຕນີ້ໃຫ້ສຳເລັດເນາະ. ເສັ້ນທາງໂຕນີ້ແມ່ນຊ່ວງທີ 2 ແຕ່ບໍລິຄຳໄຊຫາເມືອງໄຊຈຳພອນ ໄປໃສ່ທາງຫວຽດນາມ. ສະນັ້ນ ໄລຍະການກໍ່ສ້າງທັງໝົດປະມານ 203 ກິໂລ ແລະ ຄາດຄະເນເນາະ ການລົງທຶນນີ້ຈະແມ່ນ 1.9 ຕື້ໂດລາສະຫະລັດ. ຫຼັງຈາກທີ່ວ່າໂຄງການໂຕນີ້ແລ້ວນີ້ ມັນຈະຊ່ວຍເຮົາຫຼາຍເນາະ ເພາະວ່າສິນຄ້າລະຫວ່າງໄທ ລາວ ຫວຽດນາມເນາະ ສິນຄ້າອາຊຽນຈະອອກທາງຊ່ວງນີ້. ໝາຍຄວາມວ່າແຕ່ກ່ອນເນາະ ການຂົນສົ່ງມັນຈະກ່ຽວໄປທາງແຫຼມສະບັງເນາະ ທາງພາກອີສານຂອງໄທນີ້ ມັນກ່ຽວໄປທາງແຫຼມສະບັງ ກ່ຽວຂຶ້ນມານີ້ໃຊ້ເວລາຢູ່ປະມານ 10 ກວ່າມື້. ແຕ່ຖ້າວ່າທາງເສັ້ນທາງໂຕນີ້ແລ້ວນີ້ ຈະໃຊ້ເວລາພຽງແຕ່ຫຼັກຊົ່ວໂມງ ອາດຈະແມ່ນ 3 ຫາ 5 ຊົ່ວໂມງກໍຮອດທ່າເຮືອ ສາມາດສົ່ງອອກໄປ ຖືວ່າຊົດເວລາຫຼາຍ. ຕົວຢ່າງວ່າສິນຄ້າການກະເສດເນາະ ບ້ານເຮົາທີ່ວ່າຊັບພອດ ມັນຊິຊ່ວຍໃຫ້ເສດຖະກິດສັງຄົມເຮົາ ກະແທບເໝາະກັບອັນນະໂຍບາຍຂອງພາກລັດ ກໍຄືການເຊື່ອມໂຍງ ການເຊື່ອມຈອດ. ໝາຍຄວາມວ່າເຮົາບໍ່ມີທາງອອກສູ່ທະເລ ແຕ່ວ່າເຮົາກໍມີທ່າເຮືອທີ່ສາມາດອອກໄປທາງປະເທດເພື່ອນມິດເຮົາ ໂດຍສະເພາະກອງປະຊຸມຄັ້ງທີ 46 ແລະ ຄັ້ງທີ 17 ການຮ່ວມມືພິເສດລະຫວ່າງສອງຊາດລາວຫວຽດນາມເນາະ ການນຳທັງສອງປະເທດກໍໃຫ້ຄວາມເອົາໃຈໃສ່ສ້າງເສັ້ນທາງ. ກ່ອນຈະມີການຄ້າການລົງທຶນພິເສດລະຫວ່າງລາວຫວຽດນາມ ກໍຕ້ອງໃຫ້ມີເສັ້ນທາງທີ່ສະດວກສະບາຍກ່ອນເນາະ. ສະນັ້ນ ຕໍ່ກັບວຽກງານຜົນງານດັ່ງກ່າວນີ້ ມາຮອດມື້ເຊັນ CA ນີ້ເນາະ ຂ້າພະເຈົ້າກໍຂໍຂອບອົກຂອບໃຈເນາະ ທາງພາກລັດທີ່ວ່າໄວ້ເນື້ອເຊື່ອໃຈໃຫ້ກຸ່ມບໍລິສັດພັດທະນາສາມບໍລິສັດຂອງຂ້າພະເຈົ້ານີ້ເນາະ ໄດ້ມີໂອກາດໄດ້ເຮັດວຽກງານດັ່ງກ່າວໃຫ້ສຳເລັດຕາມຈຸດປະສົງເປົ້າໝາຍເນາະ. ກໍຖືວ່າຂ້າພະເຈົ້າກໍຕາງໜ້າໃຫ້ບໍລິສັດ ກໍຈະເຮັດໃຫ້ເສັ້ນທາງໂຕນີ້ເນາະ ໃຫ້ສຳເລັດໂດຍໄວ ໂດຍມີມາດຕະຖານເຕັກນິກເນາະ ສາກົນ ແລະ ພູມິພາກ ໃຫ້ມັນທັນສະໄໝເນາະ ເພື່ອໃຫ້ສ້າງເສດຖະກິດສັງຄົມຂອງເຮົາເນາະ. ກໍອວຍໄຊໃຫ້ພອນການນຳພາກລັດເນາະ ຈົ່ງມີສຸຂະພາບແຂງແຮງ ເຮັດຫຍັງກໍໃຫ້ສຳເລັດເນາະ ເພື່ອກ້າວໄປໃຫ້ປະເທດຊາດເຮົາພັດທະນາຄືກັນເນາະ. ເຈົ້າ ຂໍຂອບໃຈ. ການເຊັນສັນຍາໃນຄັ້ງນີ້ເປັນບາດກ້າວສຳຄັນຂອງການຂັບເຄື່ອນການກໍ່ສ້າງໂຄງການທາງດ່ວນທີ່ມີຄວາມສຳຄັນຕໍ່ການເຊື່ອມໂຍງເສດຖະກິດພາຍໃນ ແລະ ພາຍນອກປະເທດ, ຊ່ວຍຍົກລະດັບການຂົນສົ່ງສິນຄ້າ ແລະ ການທ່ອງທ່ຽວໃຫ້ມີປະສິດທິຜົນຫຼາຍຂຶ້ນ. ພ້ອມກັນນັ້ນ, ການດຳເນີນໂຄງການນີ້ຍັງເປັນການຍູ້ແຮງກະຕຸ້ນໃຫ້ເກີດການຈ້າງງານໃນທ້ອງຖິ່ນ, ການພັດທະນາໂຄງສ້າງພື້ນຖານ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນຕາມເສັ້ນທາງ, ຖືວ່າເປັນອີກໜຶ່ງກ້າວໃຫຍ່ຈາກວິໄສທັດຂອງລັດຖະບານ ໃນການພັດທະນາປະເທດໃຫ້ກ້າວໄປຂ້າງໜ້າຢ່າງໝັ້ນຄົງ ແລະ ຍືນຍົງ.